ເຮົາຈະມາເຮັດຕະໂກ້ສາລີເດີ້. ກ່ອນທີ່ຈະເຮັດຕະໂກ້ສາລີ ທຳອິດໃຫ້ເຮົາເຮັດກະທົງໃບເຕີຍສາກ່ອນເນາະ. ກະທົງໃບເຕີຍນີ້ເຮົາສາມາດເຮັດແລ້ວເອົາໃສ່ຕູ້ເຢັນໄວ້ໄດ້ 1 ອາທິດເນາະ, ເອົາໃສ່ຕູ້ເຢັນຊັ້ນທຳມະດາ. ກ່ອນອື່ນເນາະ ໃຫ້ເຮົາວັດຂະໜາດ, ເອົາໃບເຕີຍວັດຂະໜາດເນາະ 1 ນິ້ວເຄິ່ງ ແລ້ວກໍມາຕັດໃຫ້ໄດ້ຫ້າຂໍ້ແບບນີ້ເດີ້. ຖ້າວ່າສົ້ນມັນບໍ່ງາມ ມັນແຂງ ເຮົາກໍຕັດຖິ້ມເນາະ. ເຮົາພະຍາຍາມເລືອກໃບເຕີຍທີ່ມັນໃບໃຫຍ່ໆເນາະ ເພື່ອທີ່ວ່າຈະມາເຮັດກະທົງໄດ້ດີ. ຖ້າວ່າໃບນ້ອຍເນາະ ເວລາເຮັດມັນຈະຫ່າງເດີ້. ຫຼັງຈາກນັ້ນເຮົາຊິພັບເນາະ, ພັບໃຫ້ສັງເກດເບິ່ງແບບອັນທີ່ລາວພັບແບບນີ້ເນາະ, ພັບແຕ່ເບື້ອງຂວາເຂົ້າຫາຊ້າຍເດີ້, ມັນຈະສອດກັນເນາະ. ໄດ້ແບບນີ້ແລ້ວ ເຮົາກໍເອົາກະລາເຟີນເໜັບ, ກົ້ນມັນຈະຂັດກັນແບບນີ້ເດີ້. ຈະພັບໃຫ້ເບິ່ງອີກເທື່ອໜຶ່ງເນາະ, ເຕັງທາງເທິງ, ເຕັງທາງເທິງ, ເຕັງເທິງຂັດລຸ່ມ ແລ້ວກໍຂັດທາງລຸ່ມອີກບາດໜຶ່ງ. ສອດລົງໄປ ຂັດລົງໄປເລີຍເນາະ, ແລ້ວເອົາກະລາເຟີນໜີບ. ເຮົາຈະເຮັດແບບນີ້ເນາະ ໄປເລື້ອຍໆ. ສູດນີ້ຈະໄດ້ຢູ່ 30 ກະທົງເດີ້. ຫຼັງຈາກເຮົາພັບແລ້ວ ແລ້ວເຮົາກໍມາບີບຂ້າງເຂົ້າເນາະ, ຄັນເຮົາຢາກໃຫ້ເປັນສີ່ຫຼ່ຽມແບບນີ້ ບີບທັງຂ້າງເຂົ້າທັງສີ່ດ້ານເດີ້, ມັນກໍຈະເປັນແບບນີ້ເລີຍເນາະ. ທັງລຸ່ມມັນຕ້ອງຂັດກັນຈັ່ງຊີ້ ມັນຈຶ່ງຖືກເດີ້. ບັດນີ້ເຮົາຊິເຮັດຕະໂກ້ເດີ້. ເຮົາຊິເຮັດໂຕຕະໂກ້ກ່ອນ, ກໍມີແປ້ງອັນໂຕປະສົມຂອງໂຕຕະໂກ້ເນາະ ທີ່ວ່າເອົາສູດໃຫ້ເດີ້ ປະສົມໃສ່ກັນ ແລ້ວກໍເອົານ້ຳຕົ້ມເນາະ ທີ່ວ່າເຮົາຕົ້ມໃບເຕີຍໄວ້ຫັ້ນນະ ຄ່ອຍຄົນ. ເຮົາບໍ່ຕ້ອງຖອກບາດດຽວເນາະ, ເຮົາຖອກເທື່ອລະໜ້ອຍ. ຄັນເຮົາຖອກບາດດຽວນະ ມັນຈະເປັນເມັດ ແລະ ເຮັດໃຫ້ມັນເຂົ້າຍາກເດີ້. ເຮົາຄ່ອຍເອົາມືນີ້ຄົນ ແລ້ວກໍບີໆໆຊາມໄປນຳເນາະ, ຄົນໆໆ ບີໆຊາມໄປນຳ. ເຮັດຈັ່ງຊີ້ໄປເລື້ອຍໆ ຈົນວ່າມັນເບິດພຸ້ນແຫຼະເນາະ. ຫຼັງຈາກມັນເບິດແລ້ວຫັ້ນນະ ນ້ຳຕົ້ມຂອງເຮົາເບິດແລ້ວນະ ເຮົາຈະໄປຕອງ, ເຮົາຈະໄປຕອງອີກເທື່ອໜຶ່ງ ເພື່ອວ່າຢູ່ແປ້ງເຮົາເນາະ ອາດຈະມີເສດອີ່ຫຍັງຕ່າງໆເນາະ ໄປຕອງແລ້ວ ແລ້ວກະຕຽມເຂົ້າອັນໂພດ ຫຼືວ່າໝາກສາລີຫວານຂອງເຮົາເນາະໄວ້ເດີ້ ຊອຍແບບນີ້ເນາະ ແລ້ວກະມາອັນຄົນໜ້າແມ່ນຫຍັງເນາະ ປະໄວ້ ກະມີແປ້ງສ່ວນໜ້າຫັ້ນແຫຼະເນາະ ປະໄວ້ ຄົນໆໃສ່ກັນ ແລ້ວຈຶ່ງເອົາອັນກະທິຫັ້ນໃສ່ເນາະ ເອົາສ່ວນກະທິໃສ່ ແລ້ວກະຄ່ອຍຄົນ ຖອກກະທິໃສ່ເທື່ອລະໜ້ອຍ ຄ່ອຍຄົນເນາະ ໃຫ້ມັນລະລາຍດີ ແລ້ວກະຈຶ່ງຕື່ມໃສ່ອີກເທື່ອໜຶ່ງ ຄ່ອຍຄົນໄປຈັ່ງຊີ້ເລື້ອຍໆເນາະ ເພື່ອບໍ່ໃຫ້ມັນເປັນກ້ອນ. ເຮັດແລ້ວ ແລ້ວກະໄປຕອງອີກເທື່ອໜຶ່ງ ແລ້ວກະເອົາໄປຕຽມຂ້າງໝໍ້ຄົນເດີ້. ສ່ວນທີ່ມີກະທິນີ້ແມ່ນສ່ວນທີ່ເປັນໜ້າຂອງຕະໂກ້ເດີ້, ສ່ວນທີ່ບໍ່ມີກະທິ ແລະ ມີສາລີແມ່ນສ່ວນໂຕຂອງຕະໂກ້ ມັນຈະຢູ່ພື້ນເນາະ, ໂຕນີ້ຈະຢູ່ເທິງ. ເວລາເຮົາອັນປະສົມໂຕຂອງຕະໂກ້ແລ້ວ ເຮົາມາຕັ້ງໄຟກວນ ເຮັດໄຟຄ່ອນກາງຫາອ່ອນເນາະ. ຫຼັງຈາກກວນໄດ້ແລ້ວເນາະ ປະມານ 50 ເປີເຊັນ ແລ້ວເຮົາເອົາໝາກສາລີທີ່ເຮົາຊອຍໄວ້ຫັ້ນນະ ລົງໄປກວນໃສ່ ເພື່ອໃຫ້ສາລີຂອງເຮົານະສຸກເນາະ. ກວນໄປເລື້ອຍໆເນາະ ຈົນຮູ້ສຶກວ່າແປ້ງຂອງເຮົາຫັ້ນນະຂຸ້ນດີ ຂຸ້ນພໍແບບມັນເລີ່ມ ເວລາເຮົາກວນໄປເນາະ ມັນຈະບໍ່ຍຸບເຂົ້າກັນງ່າຍໆນະ. ເບິ່ງຮອຍເນາະ ເບິ່ງຮອຍທີ່ເຮົາກວນນະ ຄືວ່າມັນເປັນເນື້ອເປັນເນື້ອຈັ່ງຊີ້ນະ ສະແດງວ່າມັນໄດ້ແລ້ວເນາະ. ໄດ້ແລ້ວ ແລ້ວເຮົາກໍປະໄວ້ເດີ້ ເຮົາກໍໄປເອົາກະທົງໃບເຕີຍຂອງເຮົາເນາະ ມາຕັກໃສ່ ຕັກໃສ່ຫຼາຍບໍ່ເນາະ ຕັກໃສ່ປະມານສອງສ່ວນເນາະ ຈົ່ງໄວ້ໜຶ່ງສ່ວນ ເພື່ອວ່າເອົາໄວ້ໃສ່ໜ້າຂອງຕະໂກ້ເດີ້ເນາະ. ຄັນອັນມັກໜ້າຫຼາຍ ເຮົາກໍບໍ່ຕ້ອງໃສ່ໂຕຫຼາຍເນາະ ເຮົາກໍໃສ່ອັນໂຕເຄິ່ງໜຶ່ງ ໜ້າເຄິ່ງໜຶ່ງຈັ່ງຊີ້ນະເນາະ. ແຕ່ວ່າໃສ່ສ່ຳນີ້ພໍດີເນາະ ຄວາມຫວານມັນຈະພໍດີເລີຍ. ເຮົາກໍປະໄວ້ເນາະ. ຫຼັງຈາກນັ້ນ ໜ້າທີ່ວ່າເຮົາກວນເນາະ ກໍເຮັດໄຟອ່ອນຄືກັນເດີ້ເນາະ ໄຟກາງຄ່ອນອ່ອນ ບໍ່ຊັ້ນມັນຊິດ້ານໝໍ້ ເຮົາເອົາບໍ່ທັນເດ້. ຄ່ອຍກວນໄປເນາະ ເຮັດໄຟຕັ້ງເປັນໄຟກາງຄ່ອນອ່ອນ ຄ່ອຍໆກວນໄປ ຈົນວ່າມັນເປັນລັກສະນະຂຸ້ນເຂົ້າແບບນີ້ເດີ້ ນີ້ນະ. ມັນຈະຂຸ້ນແບບນີ້ເນາະ ບໍ່ເຖິງຂັ້ນເປັນກ້ອນ ເຫັນບໍ່? ເວລາມັນຢອດລົງມາຫັ້ນນະ ມັນຈະເປັນສາມຫຼ່ຽມ ຄ່ອຍຢອດລົງຊ້າໆເນາະ. ຈັ່ງຊີ້ແມ່ນ ເດ້ ເຫັນບໍ່? ຈັ່ງຊີ້ແມ່ນໄດ້ເດີ ແມ່ນພ້ອມທີ່ຈະບີບໜ້າ. ຕອນບີບໜ້າຫັ້ນນະ ໃຫ້ເຮົາເອົາໃສ່ຖົງບີບເນາະ ຫຼືວ່າເອົາບ່ວງຕັກກໍໄດ້ເນາະ ຖ້າບໍ່ມີຖົງບີບ ແລ້ວກໍໃຫ້ບີບຕອນຮ້ອນໆ ຕັກຕອນຮ້ອນໆເດີ ບໍ່ຊັ້ນຫັ້ນນະ ມັນຈະບໍ່ນຽນງາມເນາະ. ຕ້ອງເຮັດຕອນຮ້ອນ ອົດແດ່ໜ້ອຍໜຶ່ງເດີ ເອົາຖົງມືໃສ່ເນາະ ເອົາຖົງບີບໃສ່ ແລ້ວກໍຖົງມືອີກເທື່ອໜຶ່ງ. ຫຼັງຈາກໄດ້ແລ້ວ ແລ້ວເຮົາກໍເອົາໝາກສາລີທີ່ເຮົາຕົ້ມສຸກແກ້ເມັດເນາະ ມາໃສ່ທາງເທິງ ໃຫ້ເຮົາຮູ້ວ່າເປັນເມັດສາລີ. ໜ້າຕາຂອງຕາໂກ້ສາລີຂອງເຮົາກໍຈະເປັນປະມານນີ້ເດີ.